ມີຄົນບອກວ່າເລືອກເຍີະ. ເຮີ້ຍ ກະໃຫ້ເລືອກແດ່ເນາະ, ບໍ່ແມ່ນວ່າໃຜເຂົ້າມາກະຊິໃຫ້ເອົາເບິດ, ບໍ່ເປັນຕິແນວນັ້ນ. ກະເລືອກຫັ້ນລະເນາະ, ຢ່າງນ້ອຍເຮົາກະເລືອກເບິ່ງຄົນທີ່ນິໄສເຂົ້າກັນບໍ່, ຮັກເຮົາບໍ່, ຮັກຄອບຄົວ, ຮັກລູກເຮົາບໍ່ ອີ່ຫຍັງແບບນີ້ນະ. ເພາະວ່າສາວອນກະເປັນແມ່ລ້ຽງດ່ຽວ, ມີລູກຄົນໜຶ່ງ ແລ້ວກະເປັນລູກສາວອີກທຸກຄົນ, ເຮົາກໍຕ້ອງໄດ້ເບິ່ງດີໆ. ຢ່າງນ້ອຍເຮົາກໍຕ້ອງເລືອກຄົນທີ່ຮັກເຮົາ ແລ້ວກະເຮົາຮັກເຂົາ ຈັ່ງຊີ້ນະທຸກຄົນ. ບໍ່ແມ່ນວ່າຝ່າຍໃດຝ່າຍໜຶ່ງຮັກ ມັນກໍຢູ່ນຳກັນບໍ່ໄດ້ໃດ໋ ແມ່ນບໍ່ທຸກຄົນເນາະ? ເຮົາມີສິດເລືອກ ເຮົາກໍຕ້ອງເລືອກ ແມ່ນບໍ່ທຸກຄົນ? ວ່າແຕ່ຄົນທີ່ຄອມເມັນຫັ້ນນະ ເລືອກແດ່ເດີ. ຂ້ອຍນະໂສດ ແຕ່ວ່າໄມ່ໃຊ່ໃຄກໍໄດ້ໄງ. ໂອເຄເນາະ. ຢ່າງນ້ອຍກໍຕ້ອງມີດີຫັ້ນແຫຼະເນາະທຸກຄົນ, ຈັກຂໍ້ໃດຂໍ້ໜຶ່ງ. ມັນບໍ່ມີໃຜດອກຊິດີເບິດໄປທຸກຢ່າງ. ແຄ່ວ່ານະຕອນນີ້ກໍຄືຂ້ອຍຍັງບໍ່ໄດ້ເຈີຄົນທີ່ໃຊ່ສຳລັບຂ້ອຍ, ຍັງບໍ່ໄດ້ເຈີເນື້ອຄູ່ຂອງຕົວເອງ. ແຕ່ກໍບໍ່ເປັນຫຍັງເນາະ, ເຮົາກໍໂສດເພື່ອລໍເນື້ອຄູ່ຂອງເຮົາ, ດູແລຕົວເອງດີໆ ເພື່ອຄົນຄົນນັ້ນ. ແຕ່ຖ້າຈະບໍ່ມີເນື້ອຄູ່ກໍບໍ່ເປັນຫຍັງເນາະ, ບໍ່ໄດ້ຊີຣຽສຂະໜາດນັ້ນເນາະ, ເຮົາກໍຢູ່ຄົນດຽວໄດ້ເນາະທຸກຄົນ. ບາງທີກໍບໍ່ແມ່ນວ່າເລືອກສະເໝີໄປດອກເນາະທຸກຄົນເນາະ, ບາງທີມັນກໍດ້ວຍເວລາ ດ້ວຍຫຼາຍໆຢ່າງ. ເຫັນບໍ່ ຄົນມີຄູ່ກໍບໍ່ໄດ້ມີຄວາມສຸກສະເໝີໄປ, ມັນບໍ່ໄດ້ມີຜິດມີຖືກຫຍັງເລີຍ. ແລ້ວທຸກຄົນເດ ຊິບໍ່ເລືອກແດ່ຫວາ ຫຼືວ່າຈັ່ງໃດ? ທຸກຄົນຄິດເຫັນແນວໃດກໍຄອມເມັນບອກກັນໄດ້.